ມື້ນີ້ມາສົ່ງສະການແມ່ຕູ້ເພັດຢູ່ ປ່າເຫວ. ນີ້ຄືປ່າເຫວ ເຂົາເອີ້ນວ່າເປັນປ່າເຫວຢູ່ເມືອງໂຄມາ ຢູ່ເຊົາຊານຟຣານຊິສໂກ. ທາງຫຼັງຈະເປັນບ່ອນເກັບສົບ ເກັບກະດູກນະ ແລ້ວກະບາງບ່ອນນີ້ກະຈະ ເພິ່ນບອກວ່າຍັງເອົາສົບໃສ່ໂລງສົບໄວ້ ແລ້ວກະຊິເປັນຊ່ອງໆໄວ້ ແລ້ວກະເອົາໃສ່ໄວ້. ແຕ່ຖ້າເປັນ ນີ້ເຮົາຊິເຫັນເປັນບລັອກໆ ສີ່ຫຼ່ຽມທາງຫຼັງນະ. ອັນນີ້ຄິດວ່າໜ້າຈະເປັນສົບ ແລ້ວກະບາງບ່ອນຈະເປັນເຜົາ ແລ້ວກະເປັນກະດູກນະ ແລ້ວກະເອົາມາໃສ່ໄວ້. ແລ້ວມື້ຄືນນີ້ໄປເບິ່ງປະຫວັດນະ ຂອງ ປ່າເຫວແຫ່ງນີ້ນະ ທີ່ຢູ່ ແລ້ວກະຢູ່ເມືອງນີ້ນີ້ ຊື່ວ່າເມືອງໂຄມານີ້ ເຂົາບອກວ່າເມືອງໂຄມານີ້ເປັນເມືອງທີ່ ເປັນເມືອງແຫ່ງຈິດຕະວິນຍານ ຫຼືພາສາອັງກິດເຂົາເອີ້ນວ່າເປັນເມືອງ City of Souls ນະ. Soul ກໍຄືຜີ ຫຼືວ່າວິນຍານ ປະມານນີ້ນະ. City ກໍຄືເມືອງ ນັ້ນເປັນເມືອງແຫ່ງວິນຍານ ຫຼືເປັນເມືອງຜີກໍວ່າໄດ້ ເພາະວ່າ ທີ່ວ່າແນວນັ້ນ ເພາະວ່າ ເມືອງນີ້ນີ້ມີປ່າເຫວຫຼາຍນະ ມີປ່າເຫວຫຼາຍ ໜຶ່ງ ສອງມານີ້ ບາງບ່ອນນີ້ມີ ສົບຝັງໄປແລ້ວນີ້ ປະມານ 1,500,000 ນະ 1,500,000. ເພາະນັ້ນຈຶ່ງມີຄຳເວົ້າວ່າ ບາງຄົນຈຶ່ງເວົ້າວ່າ ເມືອງນີ້ນີ້ເປັນເມືອງທີ່ຄົນຕາຍຫຼາຍກວ່າຄົນເປັນ ເພາະວ່າປ່າເຫວຫຼາຍ ແລ້ວກໍມີບ່ອນຝັງສົບຫຼາຍນະ. ສະແດງວ່າປະຊາກອນຢູ່ໃນເມືອງນີ້ນີ້ມີໜ້ອຍກວ່າ ມີໜ້ອຍກວ່າຜີ ເວົ້າງ່າຍໆນະ. ແລ້ວກໍມັນບໍ່ເປັນຕາຂີ້ຢ້ານນະ ປ່າເຫວຢູ່ອາເມລິກາ ຈະເຫັນວ່າມັນ ບາງເທື່ອກໍເອົາກະດູກໄປຝັງໄວ້ດິນ ແລ້ວກໍມີປ້າຍຂຶ້ນມາ ຕົ້ນໄມ້ກໍບໍ່ຄ່ອຍຫຼາຍ ບໍ່ເປັນຕາຂີ້ຢ້ານ ມັນບໍ່ເຍືອກເຢັນ ບໍ່ຄືປ່າເຫວຢູ່ບ້ານເຮົານະ. ຢູ່ນີ້ນີ້ ໂດຍສະເພາະບາງບ່ອນນີ້ ຕອນແລງໆມາ ທັງເຊົ້າທັງແລງນັ້ນແຫຼະ ເຂົາຈະພາກັນມາຍ່າງ ອອກກຳລັງກາຍ ເປັນບ່ອນຍ່າງຫຼິ້ນນະ. ບາງເທື່ອກໍ ຖ້າມີ ບາງຄົນຖ້າມີພີ່ນ້ອງເສຍເອົາມາຝັງໄວ້ ກໍເອົາດອກມົງດອກໄມ້ມາ ແລ້ວກໍເອົາມາຕັ້ງໄວ້ ຂຸມສົບ ແລ້ວກໍມານັ່ງຫຼິ້ນ ນັ່ງຫຼິ້ນຢູ່ຫັ້ນ ບາງເທື່ອກໍມາຍ່າງອອກກຳລັງກາຍ. ນັ້ນ ຖ້າຜູ້ໃດຢ້ານຜີນະ ຄິດວ່າຢູ່ແຖວນີ້ນີ້ຄືຊິຍາກນະ ສຳລັບຄົນຢ້ານຜີ. ແຕ່ວ່າສຳລັບຄົນແຖວນີ້ ຄົນອາເມລິການີ້ ຄິດວ່າບໍ່ໜ້າຈະຢ້ານຜີ ເພາະວ່າຢູ່ນີ້ ຍ່າງອອກໄປນີ້ ຕິດຮົ້ວນີ້ກໍເປັນເຮືອນຄົນລະ ທາງອ້ອມນີ້ເປັນເຮືອນຄົນເບິດເລີຍ. ແລ້ວແຖວນີ້ນີ້ມີແຕ່ບ່ອນເກັບສົບ. ອັນນີ້ກໍເປັນຕຶກນີ້ ນີ້ ຕຶກນີ້ກໍບ່ອນເກັບກະດູກ ນັ້ນກໍບ່ອນເກັບສົບ ນັ້ນກໍບ່ອນເກັບສົບ ໜຶ່ງ ສອງ ສາມ ສີ່ ຫ້າ ຫ້າຕຶກ. ອັນນີ້ບໍ່ລວມທັງທາງພຸ້ນອີກ ບ່ອນອື່ນອີກນະ. ຖ້າລົງໄປທາງລຸ່ມນີ້ ແຮງຮ້າຍຈະເປັນບ່ອນ ຈະມີເສົາໆ ອັນນີ້ຄິດວ່າບໍ່ເຫັນມີເສົານີ້ ໜ້າຈະເປັນເພາະເຂົາເນັ້ນເລື່ອງການເກັບ ແລ້ວກະ ສະຖານທີ່ປະກອບ ພິທີກຳນະ ເວລາເຜົາ ຊິລົງໄປເຜົາອີກບ່ອນໜຶ່ງ. ອັນຖ້າໄປບ່ອນເຜົານີ້ ມັນກໍຈະເຫັນເປັນບ່ອນຝັງສົບຢູ່ດິນ. ອັນນີ້ຈະເຫັນຢູ່ບິວດິງນະ. ເອີ ຖ້າເວົ້າເຖິງເລື່ອງສົບນີ້ ທີ່ຈິງຄັນເວົ້າທຳມະນະ ພຸດທະເຈົ້າເຄີຍສອນເອົາໄວ້ກ່ຽວກັບການຕາຍນະ. ພຸດທະເຈົ້າວ່າ ໃຫ້ເຮົານີ້ຄິດເຖິງ ລະລຶກເຖິງຄວາມຕາຍຢູ່ຕະຫຼອດເວລານະ. ທີ່ຈິງກໍທຸກໆຄຳເຂົ້າກືນລົງຄໍ ທຸກລົມຫາຍໃຈເຂົ້າອອກ. ຄືໃນພະສູດນີ້ເຄີຍມີ ພຸດທະເຈົ້າເຄີຍຖາມພະນະ ກ່ຽວກັບ ຄວາມຕາຍນະ. ພະບອກວ່າ ພະບາງອົງກໍບອກວ່າ ອ້າວ ບາງອົງກໍເດືອນໜຶ່ງຄິດເທື່ອໜຶ່ງ ອາທິດໜຶ່ງຄິດເທື່ອໜຶ່ງ ມື້ໜຶ່ງຄິດເທື່ອໜຶ່ງ ບາງອົງກໍສອງສາມຄຳເຂົ້າກືນລົງຄໍຄິດເທື່ອໜຶ່ງ. ແລ້ວພຸດທະເຈົ້າບອກວ່າບຸກຄົນເຫຼົ່ານັ້ນນີ້ ຖ້າເດືອນໜຶ່ງ ປີໜຶ່ງ ມື້ໜຶ່ງ ທຸກໆສາມຄຳເຂົ້າກືນລົງຄໍນີ້ຍັງຖືວ່າປະໝາດນະ. ແຕ່ວ່າຖ້າບຸກຄົນໃດ ລະລຶກເຖິງຄວາມຕາຍທຸກລົມຫາຍໃຈເຂົ້າອອກ, ທຸກຄຳເຂົ້າກືນລົງຄໍ, ບຸກຄົນນັ້ນຊື່ເປັນຜູ້ບໍ່ປະໝາດນະ. ອັນນີ້ອັນທີສອງນີ້ ມັນມີຊາດົກ ມີເລື່ອງເລົ່າກ່ຽວກັບຄວາມຕາຍນະ ວ່າສະໄໝພຸດທະເຈົ້າເປັນພະໂພທິສັດນີ້ຈະບອກເມຍ ບອກລູກ ບອກຄົນໃຊ້ ບອກຄົນໃນຄອບຄົວນະ ວ່າໃຫ້ລະລຶກເຖິງຄວາມຕາຍ. ທີນີ້ພໍມີມື້ໜຶ່ງລູກຊາຍອອກໄປໄຖນານະ ລູກຊາຍຖືກງູຕອດຕາຍ ແລ້ວຄົນໃນຄອບຄົວນີ້ບໍ່ມີຜູ້ໃດໄຫ້ແມ້ແຕ່ຄົນດຽວເລີຍ. ບໍ່ມີຜູ້ໃດໄຫ້ແມ້ແຕ່ຄົນດຽວ. ນັ້ນເມື່ອບໍ່ມີຜູ້ໃດໄຫ້ນີ້ ກໍເລີຍ ເຂົາບອກວ່າມັນຮ້ອນເຖິງພະອິນ, ພະອິນລົງມາ ແປງກາຍລົງມາຖາມ ຖາມຜູ້ເປັນພໍ່ວ່າ ເອີ ລູກຊາຍເຈົ້ານີ້ ເຈົ້າຮັກລູກນີ້ ແຕ່ວ່າເວລາລູກຕາຍເປັນຫຍັງເຈົ້າບໍ່ໄຫ້? ຜູ້ເປັນພໍ່ບອກວ່າ ລູກຊາຍຂອງເຮົາຕາຍນີ້ປຽບສະເໝືອນກັບງູລອກຄາບນະ. ກໍເລີຍ ເອີ ເອົາລະ ຜູ້ຊາຍເປັນຄົນໃຈແຂງ ຜູ້ຍິງເປັນຄົນໃຈອ່ອນ ລອງໄປຖາມເບິ່ງຜູ້ຍິງ ຖາມເບິ່ງແມ່. ແມ່ວ່າ ເອີ ເປັນຫຍັງລູກເຈົ້າຕາຍ ເຈົ້າຈຶ່ງບໍ່ຮ້ອງບໍ່ໄຫ້? ແມ່ບອກວ່າ ໂອ້ ເວລາລາວມາລາວກໍມາເອງ ເວລາລາວໄປລາວກໍໄປເອງ ຫັ້ນນີ້. ກໍເລີຍ ເອົາລະ ຜູ້ເປັນແມ່ກໍຖາມ ຕໍ່ໄປເລີຍຖາມຜູ້ເປັນນ້ອງ ຜູ້ເປັນເມຍຂອງຜູ້ຕາຍ ຜູ້ເປັນຄົນໃຊ້ ແລະ ບາງຄົນກໍບອກວ່າ ນ້ອງສາວນີ້ ຢ່າງນ້ອງສາວນີ້ກໍບອກວ່າ ໂອ້ ມັນປຽບສະເໝືອນກັບໝໍ້ດິນແຕກນະ ໝໍ້ດິນແຕກນີ້ ຊິເອົາມາປະກົບຕໍ່ກັນກໍບໍ່ໄດ້. ນີ້ບາງຄົນກໍບອກວ່າປຽບສະເໝືອນກັບການຢາກໄດ້ດວງຕາເວັນນະ ດວງຈັນກັບດວງຕາເວັນນະ ຊຶ່ງມັນເປັນໄປບໍ່ໄດ້ເລີຍ. ເຊັ່ນດຽວກັນ ເຊັ່ນດຽວກັບຄົນຕາຍນະ ຮ້ອງໄຫ້ໄປ ຊິໃຫ້ກັບຄືນມາກໍເປັນໄປບໍ່ໄດ້ນະ. ແລ້ວກໍບາງຄົນກໍບອກວ່າ ການຮ້ອງໄຫ້ນັ້ນມັນບໍ່ໄດ້ເກີດປະໂຫຍດເລີຍ ມີແຕ່ເກີດໂທດ ເຊັ່ນ ເມື່ອຮ້ອງໄຫ້ໄປນີ້ມັນກໍເກີດຄວາມທຸກຄວາມທໍລະມານ ຄືບໍ່ກິນເຂົ້າບໍ່ກິນນ້ຳ ແລ້ວກໍດຽວກໍຊິເຈັບໄຂ້ໄດ້ປ່ວຍບໍ່ສະບາຍ ຊຶ່ງຈະເຮັດໃຫ້ບຸກຄົນໃກ້ຄຽງນະ ເປັນຫ່ວງນະ. ດັ່ງນັ້ນ ພຸດທະເຈົ້າຈຶ່ງບອກວ່າ ບຸກຄົນເຫຼົ່ານີ້ ຜູ້ທີ່ລະລຶກນຶກເຖິງຄວາມຕາຍເປັນປະຈຳນີ້ ຈຶ່ງ ເມື່ອເຂົ້າໃຈວ່າ ຈຶ່ງເຂົ້າໃຈສັດຈະທຳແຫ່ງຄວາມຕາຍນະ. ເມື່ອເຂົ້າໃຈສັດຈະທຳວ່າ ເອີ ຄວາມຕາຍເປັນເລື່ອງຂອງທຳມະດາ ເມື່ອຄວາມຕາຍເກີດຂຶ້ນນີ້ກໍຈະບໍ່ໄປທຸກຂະໜາດນັ້ນນະ ບໍ່ໄປທຸກຂະໜາດນັ້ນ ບໍ່ໄປພິໄລລຳພັນ ບໍ່ໄປຮ້ອງໄຫ້ຂະໜາດນັ້ນ. ນັ້ນພໍມາເຫັນປາເຫັວກໍເລີຍຄິດເຖິງທຳມະຂຶ້ນມາ ເອີ ເຫັນແລ້ວກໍສົບນີ້ກໍບັກຫຼາຍໆ.